ສະບາຍດີ ທອງວັນ. ນີ້ພີ່ນ້ອງຄິດເອົາ ອັນນີ້ເປັນເລື່ອງຈິງເດີ ຂ້າພະເຈົ້າເວົ້ານີ້ ພະສັງກັດໃດ ມີຊັ້ນໃດ ມີໃບຍ້ອງຍໍໃດ ມີດິບໂລມໃດ ສັງກັດໃດ. ຄູ່ມື້ນີ້ ບັກທອງລຸນມັນເຮັດໄປທົ່ວທີບທົ່ວແດນ ມັນເອົາພະສົງອົງຄະເຈົ້າມາກ່ຽວການເມືອງ. ພະພຸດທະສາສະໜາບໍ່ກ່ຽວການເມືອງ ສອນຄົນໃຫ້ມີສິນມີທຳ ສອນຄົນໃຫ້ຊື່ສັດ ສອນຄົນໃຫ້ນອບນ້ອມຖ່ອມຕົນ ສອນຄົນໃຫ້ຮູ້ຈັກສູງຈັກຕ່ຳ ສອນຄົນໃຫ້ຊື່ສັດສຸດຈະລິດ ສອນຄົນໃຫ້ມີຄຸນນະທຳ ສອນຄົນໃຫ້ມີສິນທຳ ສອນຄົນໃຫ້ມີສັດຈະທຳ ສອນຄົນໃຫ້ມີຄວາມຍຸຕິທຳ ແລະ ເອື້ອເຟື້ອເກື້ອກູນ. ນີ້ແຫຼະພີ່ນ້ອງ ໂທດ. ແຕ່ຄູ່ມື້ນີ້ບໍ່ແມ່ນ ເຂົາສອນຄົນໃຫ້ຮັກພວກຜະເດັດການ ເຂົາສອນຄົນໃຫ້ບູຊາຜະເດັດການ ພະຕ້ອງກາບໄຫວ້. ດັ່ງນັ້ນມັນບໍ່ແປກຫຍັງທີ່ເຮົາເຫັນພະ ຫຼື ເຈົ້າອາວາດຕ້ອງກາບລັດຖະມົນຕີ ຕ້ອງກາບລັດຖະມົນຕີ. ນີ້ ດັ່ງນັ້ນ ລັດຖະບານຮຸນເຊີດອັນນີ້ ລັດຖະບານທອງລຸນ ຮຸນເຊີດແກວ ແລະ ເປັນໝາພັນໃຫ້ຣັດເຊຍ ເປັນໝາພັນໃຫ້ແກ່ແກວ ແລະ ເປັນຮຸນເຊີດໃຫ້ຣັດເຊຍ. ນີ້ ພີ່ນ້ອງຄິດເບິ່ງດູ ລາວເຮົານີ້ອ້າງວ່າປົດປ່ອຍ ມັນແມ່ນປົດປ່ອຍຈັ່ງໃດ? ເຮົາໂຈມຕີອາເມລິກາວ່າອາເມລິກາຊົ່ວຮ້າຍ ລຸກລານຜູ້ນັ້ນ ລຸກລານຜູ້ນີ້ ພວກລາວແດງມັນໂຈມຕີ. ແຕ່ແລ້ວອາເມລິກາລຸກລານນັ້ນ ເປັນຫຍັງແກວຈັ່ງໄປເລຍຕີນອາເມລິກາ? ເປັນຫຍັງແກວຈັ່ງຍອມໃຫ້ອາເມລິກາເຂົ້າໄປຢູ່ໃນຫວຽດນາມ? ເປັນຫຍັງແກວຈັ່ງໃຫ້ອາເມລິກາ ຜູ້ຂັບຍົນ F-28 ຜູ້ຂັບຍົນ F-14 ຜູ້ຂັບຍົນ B-52 ກັບຄືນໄປຢ້ຽມຢາມຫວຽດນາມໄດ້ ແລະ ໄປລົງທຶນໄດ້? ຫວຽດນາມເຂົາເປັນຫຍັງຈັ່ງເປັນຈັ່ງຊັ້ນ? ແຕ່ລາວແດງ ຫວຽດນາມບໍ່ໃຫ້ເຮັດ ບໍ່ໃຫ້ນັບຖືອາເມລິກາ ໃຫ້ກຽດຊັງອາເມລິກາ. ເຫດຜົນໃດ? ກໍເພາະວ່າເຂົາຢ້ານເປັນຄູ່ແຂ່ງເຂົາ ເຂົາຢ້ານສິນຄ້າລາວນີ້ມີຄຸນນະພາບກວ່າ. ເອົ້າ ເຊັ່ນຕົວຢ່າງວ່າ ອາຫານຢູ່ເມືອງລາວນີ້ ອາຫານທຳມະຊາດນີ້ ເປັນເຫັດ ເປັນຫອນ ເປັນໜໍ່ໄມ້ ເປັນຢານາງ ເປັນຫຍັງກໍແລ້ວແຕ່ ຖ້າຜະລິດອອກມາຂາຍນອກນີ້ ຊິເປັນປາແດກເປັນຫຍັງກໍຕາມ ມັນຈະບໍ່ມີມົນລະພິດ. ສະບາຍດີສ່ຽວ ສະບາຍດີສົມຊາຍ ມັນບໍ່ມີພິດ. ໃນຫວຽດນາມນະມັນມີພິດ ເພາະວ່າເຂົາຖິ້ມລະເບີດລົງໄປ ມັນມີຜົນເຫຼືອງ ມັນມີຫຼາຍອັນຫຼາຍຢ່າງ ນີ້. ແຕ່ເປັນຫຍັງຫວຽດນາມມັນຈຶ່ງດີ້ນລົນເອົາທະຫານໄປປ້ອນໃຫ້ຕະຫຼາດອາເມລິກາໄດ້? ເຂົາເອົາເຊາະ ເຂົາເອົາເຊາະໃຫ້ພວກເດໂມແຄຣັດ ເຂົາເອົາເຊາະໃຫ້ພວກນັກການເມືອງ ເຫັນບໍ່ລະ? ເຂົາບໍ່ໄດ້ກຽດຊັງອາເມລິກາດັ່ງຄືເຂົາເວົ້າ. ແຕ່ລາວແດງນີ້ກຽດຊັງອາເມລິກາ ດ່າອາເມລິກາທຸກມື້ ທຸກມື້ ທຸກມື້. ສຸດທ້າຍຄືຄວາມຊວຍ ສຸດທ້າຍຄືຄວາມຈົນ ສຸດທ້າຍຄືເປັນຂີ້ຂ້າເຂົາ ເປັນໝາຜູ້ບອກໄດ້ໃຊ້ຟັງ ໝາທອງລຸນ ໝາສອນໄຊ ໝາລັດຖະມົນຕີ ໝາສະຖານທູດຕ່າງໆ ເປັນໝາພານເບິດ ເປັນຮຸນເຊີດເບິດ ພີ່ນ້ອງເອີຍ ຮຸນເຊີດ. ບໍ່ໄດ້ເປັນໂຕເອງ ບໍ່ໄດ້ມີຄວາມຄິດເປັນໂຕເອງ ບໍ່ໄດ້ເອກະລາດ ບໍ່ໄດ້ມີເອງໄດ້ປັງດັງ ບໍ່ໄດ້ມີອະທິປະໄຕໃນຄວາມຄິດເລີຍ ພີ່ນ້ອງເອີຍ. ບໍ່ໄດ້ມີເສລີພາບໃນຄວາມຄິດ ບໍ່ໄດ້ເປັນໂຕເອງ ປະເທດລາວຈຶ່ງຕົກຕ່ຳແບບນີ້. ເຫັນວ່າຕຶກ ເຫັນວ່າທາງ ເຂົາກໍເອົາມາສ້າງຢາພໍປິດບັງຕາ ພໍບໍ່ໃຫ້ປະຊາຊົນດ່າ. ເຂົາດ່າຄືໝູຄືໝາ. ຫົນທາງກໍຫົນທາງຂີ້ຕົມ ຫົນທາງຂີ້ຝຸ່ນ. ເມືອງຫຼວງວຽງຈັນມີຂີ້ຕົມ ມີຂີ້ຝຸ່ນ ມັນກໍພະຍາຍາມປິດບັງ ມັນພະຍາຍາມເຮັດ ແຕ່ໄດ້ເທົ່ານີ້ ເບິດປັນຍາບັກທອງລຸນ ໄດ້ແຕ່ໄປຫາຂອງລູກໃພ້ ໄດ້ແຕ່ໄປຫາຂອງສາວນ້ອຍ ໄດ້ແຕ່ຂັດແຍ່ງກັນ. ເຫັນບໍ່ລະພີ່ນ້ອງ? ອັນນີ້ແຫຼະເຂົາຮ້ອງວ່າເລື່ອງຫຍັງ? ເລື່ອງຜະເດັດການ, ເລື່ອງຄວາມຊົ່ວ, ເລື່ອງຄວາມເລວຂອງພວກຜະເດັດການມັນເປັນແບບນີ້. ມັນບໍ່ມີປັນຍາທີ່ຈະແກ້ໄຂໃຫ້ລາວນີ້ມີຄວາມອຸດົມສົມບູນ, ມີຄວາມພຽງພ້ອມໃນການພັດທະນາ, ໃຫ້ລາວນີ້ມີເສລີພາບ ແລະ ປະຊາທິປະໄຕ ຮັກແພງຊຶ່ງກັນແລະກັນ ບໍ່ໄດ້. ບັກທອງລຸນບໍ່ມີປັນຍາ, ບໍ່ມີປັນຍາ, ບໍ່ມີປັນຍາປາບຄໍຣັບຊັນ, ບໍ່ມີປັນຍາປາບສະແກມເມີ, ບໍ່ມີປັນຍາປາບໂສເພນີ, ບໍ່ມີປັນຍາປາບຢາເສບຕິດ, ຊົ່ວທັງເພພີ່ນ້ອງ. ຈ້າລ້າຫຼັງທີ່ສຸດໃນປະຫວັດສາດຂອງລາວນີ້. ບໍ່ມີຫຍັງພີ່ນ້ອງ, ມັນມີຕັ້ງແຕ່ເລື່ອງນີ້ແຫຼະ, ເລື່ອງທີ່ວ່າຄວາມໂງ່ຈ້າລ້າຫຼັງນີ້ ທີ່ຈະແກ້ໄຂບັນຫາໄດ້ ມັນແກ້ບໍ່ໄດ້. ຂຶ້ນມາເປັນປະທານປະເທດ ນັ່ງຢູ່ຕະຫຼອດຊີວິດ, ນັ່ງໃນວົງການການເມືອງ, ໃນກົມການເມືອງ, ແຕ່ເຮັດຫຍັງບໍ່ໄດ້. ຄວາມໂງ່ຄວາມຈ້າຂອງບັກທອງລຸນນີ້ສຸດຊົ່ວໃນປະຫວັດສາດລາວ. ຜູ້ນຳຄົນລາວແຕ່ລະຄົນນີ້ ແຕ່ລະກ່ອນຜ່ານມານີ້ ເຂົາມາຢູ່ໃນອຳນາດ 4 ປີນີ້ ເຂົາເຮັດໄດ້ຫຼາຍຢ່າງ. ແຕ່ບັກທອງລຸນນີ້ໄດ້ແຕ່ຂອງລູກໃພ້ ບໍ່ມີຫຍັງ. ເຫັນເທົ່ານັ້ນ, ເຫັນແຕ່ຜົນປະໂຫຍດ, ເຫັນແຕ່ອະບາຍຍະມຸກ, ເຫັນແຕ່ຄວາມສ່ວນຕົວ, ເຫັນແຕ່ວ່າເມຍຕົວເອງມີຄວາມສຸກ, ໄດ້ຫິ້ວກະເປົາຫຼຸຍ, ໄດ້ຖືກະເປົາຫຼຸຍ, ໄດ້ອວດອ້າງວ່າຕົວເອງຮັ່ງມີ, ໄດ້ອວດອ້າງວ່າຕົວເອງເປັນເສດຖີ. ນີ້ແຫຼະ ສະບາຍດີພິທັກ, ຄວາມຊົ່ວຄວາມເລວບັກທອງລຸນ. ພີ່ນ້ອງເບິ່ງເອົາໂລດ, ລັດຖະບານຮຸນເຊີດ ເປັນໝາພັນໃຫ້ແກວ. 70 ປີທີ່ເປັນໝາພັນໃຫ້ແກວ ຍັງບໍ່ອີ່ມ, ຍັງບໍ່ເບື່ອ, ຍັງບໍ່ໜ່າຍ, ຍັງຢາກເຮັດຕໍ່ໄປ. ເມື່ອໃດອາເມລິກາຈັ່ງມາຈັບບັກທອງລຸນສອນໄຊແດງ? ເມື່ອໃດຄົນລາວຕື່ນ ພິດຕະຫວ່າງ ບໍ່ໄດ້ງ່າຍ ບໍ່ໄດ້ຍາກ. ເມື່ອໃດຄົນລາວຮູ້ຈັກລະ ພວກນີ້ໄປເອງ. ມັນໄປເອງ. ກະດັ່ງຄືກັນກັບປະເທດຣັດເຊຍໃນຕອນນີ້. ເມື່ອໃດຄົນຣັດເຊຍຮູ້ເມື່ອ, ເມື່ອນັ້ນລະປູຕິນຢູ່ບໍ່ໄດ້. ແຕ່ກ່ອນຄົນຣັດເຊຍວ່າຕົວເອງນີ້ເກັ່ງ, ລຸກລານຢູເຄຣນ, ລັດຖະບານນີ້ໄປລຸກລານຢູເຄຣນ ກະມ່ວນຊື່ນດີໃຈ ສະໜັບສະໜູນ. ແບບດຽວກັບລາວແດງນີ້ແຫຼະ ວ່າຊະນະອາເມລິກາ, ປະເທດນ້ອຍໆຊະນະອາເມລິກາ. ຄວາມໂມ້ຂອງເຂົາ, ຄວາມຂີ້ຄຸຍຂອງເຂົາ. ຣັດເຊຍກໍຄືກັນ, ຢູເຄຣນນີ້ຜ່ານໜາວຜ່ານຮ້ອນມາ 4-5 ປີ ໃນການຖິ້ມລະເບີດຂອງຣັດເຊຍ. ປະຊາຊົນອົດທຸກໄດ້ຍາກ, ບໍ່ມີໄຟຟ້າ. ບໍ່ມີໄຟຟ້າ, ຍາມໜາວກໍໜາວ. ແຕ່ຣັດເຊຍນີ້ຊື່ນຊົມຄົນປະຊາຊົນຂອງຣັດເຊຍ. ແຕ່ມາປີ 2026 ນີ້ຕົງກັນຂ້າມພີ່ນ້ອງ. ຄົນຣັດເຊຍບໍ່ມີໄຟຟ້າ, ຄົນຣັດເຊຍບໍ່ມີນ້ຳມັນ, ຄົນຣັດເຊຍບໍ່ມີເຂົ້າກິນ, ຄົນຣັດເຊຍອຶດຢາກ, ຄົນຣັດເຊຍຕາຍ, ຄົນຣັດເຊຍຖືກລະເບີດ. ມື້ຄືນນີ້ 300 ລູກ ຢູເຄຣນສົ່ງໂດຣນໄປຈັດການຣັດເຊຍ 300 ເບິດຄືນ. ຄົນຣັດເຊຍຕ້ອງສະດຸ້ງຕື່ນ, ນອນບໍ່ໄດ້ ກິນບໍ່ເປັນ. ເຫັນບໍ່ລະ? ແລ້ວເຊເລັນສກີ ເຊເລັນສກີມາພົບໂດນັລ ທຣຳ ມາຄຸຍກັບອິດສະຣາແອນ, ມາເວົ້າເລື່ອງອີຣານ, ມາເວົ້າເລື່ອງຢຸດການຍິງກັນທາງອາກາດ, ຢຸດຍິງທາງອາກາດ. ອາເມລິກາສະເໜີໄປ, ຢູເຄຣນສະເໜີຂໍ້ຍຸຕິ, ຢຸດທຳລາຍກັນທາງອາກາດ. ບາດນີ້ຄັນຢຸດທຳລາຍທາງອາກາດແລ້ວ, ເງື່ອນໄຂທີ່ອາເມລິກາຍື່ນໄປ, ຊິຍື່ນໄປ, ເຊເລັນສກີສະເໜີ, ພະນັກງານພັກລັດຫວຽດນາມ ລັດການສໍ້ລາດບັງຫຼວງ, ແຕ່ໃຫ້ບັກທອງລຸນ ສອນໄຊ ຖວາຍເສຍສ່ວຍໃຫ້ພວກເຂົາທີ່ຊ່ວຍປົກປ້ອງອຳນາດບັກທອງລຸນ. ແມ່ນແລ້ວ. ດັ່ງນັ້ນພີ່ນ້ອງ, ໃນເມື່ອວ່າຣັດເຊຍນັ້ນຖືກໂຕເອງລະ, ຢາກຂ້າເພິ່ນໂຕຕາຍແລ້ວ. ແລະດຽວນີ້ຢູເຄຣນຖະຫຼົ່ມໄປ ແລ້ວເຊເລັນສກີພົບອາເມລິກາ, ສອງມື້ກ່ອນພົບກັບຈາເຣັດ ຄຸຊເນີ ພົບກັບສະຕີຟ ວິດຄອຟ ລົມກັນສ້າງສັນ ຊື່ນມື່ນດີທີ່ສຸດ. ຫຼັງຈາກຕົກລົງກັນແລ້ວ ຈາເຣັດ ຄຸສເນີ ລູກເຂີຍຂອງໂດນັລ ທຣຳ ໄດ້ຮັບລາຍງານຈາກຈາເຣັດ ຄຸສເນີ ຈາກສະຕີຟ ວິດຄອຟ ແລ້ວໂດນັລ ທຣຳ ກໍເອົາທ່າທີທີ່ເປັນຜົນປະໂຫຍດຕໍ່ຢູເຄຣນ ແລ້ວກໍນຳເອກະສານນັ້ນຜ່ານສະຕີຟ ວິດຄອຟ ຜ່ານຈາເຣັດ ຄຸສເນີ ໄປເຖິງມືຣັດເຊຍແລ້ວ ສະເໜີໄປແລ້ວ. ເຈົ້າຊິຢຸດຕິສົງຄາມຫຼືບໍ່ຢຸດ? ເຈົ້າຊິຢຸດຍິງຫຼືບໍ່ຢຸດ? ຄັນບໍ່ຢຸດ ຢູເຄຣນຈະຖະຫຼົ່ມໜັກກວ່ານີ້ ອາດຈະຖະຫຼົ່ມໃສ່ທຸກບ່ອນທຸກທີ່ ທຸກມື້ທຸກຍາມ. ຢູເຄຣນສາມາດຜະລິດໂດຣນໄດ້ ໂດຣນນ້ອຍນີ້ນະ ລ້ານກວ່າລຳແຕ່ລະວັນ. ທະຫານຣັດເຊຍມາ 20,000 ຄົນ ໂດຣນໄປ 20,000 ລຳ. ທະຫານຣັດເຊຍມາ 50,000 ນາຍ ໂດຣນກໍໄປ 50,000 ລຳ. ໂດຣນລຳລະຄົນ ໄລ່ຍິງໄລ່ຕຳເອົາ. ໂທດ. ບາດນີ້ພີ່ນ້ອງ ໂດຣນຂອງຢູເຄຣນນັ້ນເປັນໂດຣນ AI. ໂດຣນ AI ນີ້ປ່ອຍຂຶ້ນໄປແລ້ວເລືອກຈຸດ ເລືອກເຫຍື່ອສັງຫານ ໄປຕຳເອົາລຳລະຄົນ ໄລ່ລ່າຕາມຮູຕາມຖ້ຳຕາມທົ່ງນາ ເຈົ້າຊິແລ່ນໄປກາງເວັນກາງຄືນເຫັນໝົດ ໂດຣນຂອງຢູເຄຣນເຫັນ. ນີ້ ມັນເປັນແບບນັ້ນ. ດັ່ງນັ້ນພີ່ນ້ອງ ຢູເຄຣນໃນຕອນນີ້ໄດ້ປຽບ ໄດ້ປຽບໃນສະໜາມລົບ. ຂົວເຄິກຂອງໄຄຣເມຍນັ້ນກໍອາດຈະລົ້ມສະຫຼາຍແລ້ວ. ມີໃຜສົ່ງອາວຸດຊ່ວຍຣັດເຊຍບໍ່? ບໍ່ມີ, ມີແຕ່ເກົາຫຼີເໜືອ. ຈີນກໍບໍ່ໃຫ້, ຈີນກໍຫັກຫຼັງ. ຈີນກໍຕຽມການຊິເອົາພັກຄອມມູນິດຂຶ້ນອີກໃນຣັດເຊຍ. ຈີນຫັກຫຼັງ ເປັນສັດຕູອັນຕະລາຍຂອງຣັດເຊຍແລ້ວ. ຣັດເຊຍບໍ່ແມ່ນຄອມມູນິດ, ເປັນພັກຂວາຈັດໃນຣັດເຊຍ. ພັກຝ່າຍຊ້າຍຈັດນັ້ນຕາຍໄປແລ້ວ, ຄອມມູນິດລົ້ມສະຫຼາຍ. ໃນຕອນນີ້ເປັນພັກຂວາຈັດໃນຣັດເຊຍ, ເປັນ extreme right ເປັນ right wing ບໍ່ແມ່ນ left wing, right wing ເປັນກຸ່ມຂວາຈັດໃນຣັດເຊຍ ຄືບັກປູຕິນນີ້. ດັ່ງນັ້ນ ຈີນບໍ່ໄດ້ເຊື່ອໃຈບັກປູຕິນເທົ່າໃດ, ແຕ່ຍົວະໃຫ້ມັນເຮັດສົງຄາມ. ບັກສີມັນຍົວະເຮັດສົງຄາມ ເພາະວ່າມັນຊິປຸກປັ່ນ ປຸກລະດົມພັກຄອມມູນິດຣັດເຊຍໂຊວຽດຂຶ້ນມາໃໝ່. ມັນຕຽມການ ຕຽມຜູ້ນຳໂຊວຽດແລ້ວ. ມັນຕຽມການພັກຜູ້ນຳຄອມມູນິດ ເພື່ອມັນຈະກ່ຽວຂ້ອງເປັນມິດຕະພາບກັບຈີນ, ເພື່ອມັນຈະເປັນພະລັງສອງທີ່ຈະຕໍ່ຕ້ານກັບອາເມລິກາ. ມັນຕ້ອງການກຸ່ມຂຸມກຳລັງໃໝ່. ດັ່ງນັ້ນພີ່ນ້ອງ, ເຫດການນີ້ຈະກັບຕາລະປັດ. ປູຕິນນີ້ຈະຢູ່ລອດ, ອຳນາດຈະຢູ່ລອດ, ຕ້ອງຂຶ້ນກັບອາເມລິກາຢ່າງດຽວ. ຜະເດັດການຂວາຈັດຄືປູຕິນນີ້ ຕ້ອງຍອມຟັງຄວາມໂດນັລ ທຣຳ. ໃຈຊິຂາດແລ້ວດຽວນີ້, ບັກປູຕິນໃຈຊິຂາດແລ້ວ. ເຫິງປານໃດໂດນັລ ທຣຳຊິຕິດຕໍ່ມາ? ຂ້ອຍນີ້ເມື່ອຍແລ້ວດຽວນີ້ນະ, ອົດລໍຄອຍ, ໂດນັລ ທຣຳກໍແກ່ເວລາອີກໃດ໋. ຖາມອ້າຍແດ່, ໄດ້ຍິນຂ່າວວ່າຫົວໜ້າທະຫານວັກເນີ ຜູກຄໍຕາຍແມ່ນແທ້ບໍ່? ອັນນັ້ນແມ່ນບັກປູຕິນມັນຂ້າ, ມັນບໍ່ໄວ້ໃຈຈັກຄົນ. ມັນບໍ່ໄວ້ໃຈຈັກຄົນ. ຜູ້ໃດອ້າປາກຕ້ານມັນ, ມັນຂ້າຖິ້ມໝົດ. ດັ່ງນັ້ນ ປະເທດຣັດເຊຍຈະກາຍເປັນສົງຄາມໃໝ່, ຈະເກີດສົງຄາມພາຍໃນ. ຈີນຈະສະໜັບສະໜູນຝ່າຍຄອມມູນິດ ຍຶດອຳນາດ, ຫັກຫຼັງປູຕິນ. ດັ່ງນັ້ນ ຖ້າຫາກວ່ານາຍປູຕິນຢາກຢູ່ໃນອຳນາດ ຫຼືບໍ່ຢາກຕາຍ, ຕ້ອງອາໄສອາເມລິກາເທົ່ານັ້ນ. ອາເມລິກາທີ່ຈະເຊບຊີວິດຂອງນາຍປູຕິນໄວ້, ຈະໃຫ້ນາຍປູຕິນໄດ້ຢູ່ໃນອຳນາດຕໍ່ໄປ. ແຕ່ປາສະຈາກການໜູນອາເມລິກາບໍ່ໄດ້. ອາເມລິກາຄຸມເບິດແລ້ວ.